ບາຍດີ, ມື້ນີ້ເຮົາຊິໄປຂຶ້ນເບິ່ງຕົ້ນຊາ 400 ປີ. ກຳລັງເດີນທາງໄປເລີຍ. ອາກາດມື້ນີ້ໂຄດດີເລີຍ, ຟ້າບໍ່ເປັນໃຈ, ແຕ່ກະດຳຄືເກົ່າແນ່ນອນ, ຕ້ອງດຳແນ່ນອນ. ຂີ່ໄປເລີຍ, ບໍ່ຮູ້ວ່າມັນຊິເປັນຈັ່ງໃດເນາະ, ຕ້ອງຕິດຕາມເບິ່ງເດີທຸກຄົນ. ຕອນນີ້ກຳລັງຂີ່ເຂົ້າໄປຕອນນີ້. ໄລຍະທາງເພິ່ນວ່າຈັກກິໂລວະ? ປະມານ 40 ກິໂລເນາະ, ຂີ່ຈາກຕົວເມືອງຜົ້ງສາລີເຂົ້າໄປຫາຊາ 400 ປີເນາະ. ໂອເຄ ຕອນນີ້ເຮົາກຳລັງຜ່ານ ຂີ່ເຂົ້າມາໄດ້ປະມານ 2-3 ນາທີແຫຼະ. ຕ້ອງເບິ່ງນິດໜຶ່ງ. ອັນນີ້ປະຊາຊົນທີ່ແຖວນີ້ເນາະ, ຜ່ານບ້ານຜ່ານເຮືອນເຂົ້າມາ. ໂອເຄ ເບິ່ງເນາະວ່າມັນຊິເປັນຈັ່ງໃດເນາະ. ດຽວເຮົາໄປເຈີກັນຢູ່ສວນຊາເລີຍ. ໂອເຄ ບາຍບາຍ. ບໍ່ແມ່ນບາຍບາຍເດ້, ຕ້ອງແມ່ນວ່າຕ້ອງໄປເຈີກັນຢູ່ພຸ້ນເນາະ. ດຽວໄປເຈີກັນຢູ່ພຸ້ນ ແລ້ວຊິເປີດກ້ອງອີກບາດໜຶ່ງ. ໂອເຄ ໄປເລີຍ. ໂອເຄ ນີ້ກໍເປັນຈຸດຊົມວິວອີກຈຸດໜຶ່ງເນາະ ຢູ່ທີ່ສວນຊາ 400 ປີເນາະ, ເປັນຈຸດຊົມວິວອີກຈຸດໜຶ່ງທີ່ວ່າງາມຫຼາຍ. ມື້ນີ້ຟ້າເປີດເປັນໃຈເລີຍມື້ນີ້, ເຫັນທິວທັດທຳມະຊາດທີ່ແບບງົດງາມ. ຟ້າເປີດກໍເລີຍໄດ້ເຫັນ, ໄດ້ຍິນຂ່າວວ່າພາຍຸຊິເຂົ້າ ສະນັ້ນກໍເລີຍວ່າມາກ່ອນ, ຈົນໃນພາຍຸເຂົ້າແລ້ວເຮົາຊິບໍ່ເຫັນ. ກໍເລີຍມາເບິ່ງວິວເບິ່ງຫຍັງກ່ອນ. ດຽວຈັກໜ້ອຍເຮົາຊິຂຶ້ນໄປເບິ່ງອັນນ່າ ຊາ 400 ປີເນາະ, ແຕ່ວ່ານີ້ເຮົາມາແວ່ຊົມວິວກ່ອນ. ດຽວຊິພາຍ່າງອ້ອມມັນໂຕນີ້. ໂອເຄ ດຽວຍ່າງອ້ອມເລີຍ. ສຸດຍອດຫຼາຍບັນຍາກາດຢູ່ນີ້. ໂອ້ ຄັກໆໆ ໄປເລີຍ. ສັງເກດເບິ່ງວ່າຟ້າຈະໃສມື້ນີ້. ເປັນນຳພາຍຸຊິເຂົ້າມື້ອື່ນຊັ້ນດອກ, ຟ້າມັນກໍເລີຍໃສ. ໂອເຄ ດຽວຍ່າງອ້ອມເລີຍ. ໂອ້ ຕົ້ນຊາ ຕົ້ນຊາ ຍອດຊາ. ອັນນີ້ຊິເປັນຍອດທີ່ເຂົາເຈົ້າເດັດໄປແລ້ວ ເດັດໄປແລ້ວ ເດັດໄປແລ້ວມັນຈະປົ່ງຂຶ້ນໃໝ່. ໂອ້ ມັນຈະແຕກອອກ ແຕກອອກຕະຫຼອດ. ໂອເຄ ນີ້ຄັບ. ໂອ້ ຝັ່ງນີ້ ສຸດຍອດ. ແນມລົງໄປນີ້ໄໝ ບັກເລິກ. ທີ່ເຫັນຢູ່ນີ້ມັນຊາບໍ່ເດນີ້? ທີ່ເຫັນຢູ່ນີ້ເປັນຕົ້ນຊາ. ໂອເຄ ຕໍ່ກັນ. ດຽວເຮົາໄປເຈີກັນຢູ່ບ່ອນອັນນ່າ ທາງຂຶ້ນສວນຊາເລີຍ. ໂອເຄ let's go. ໂອເຄ ຕອນນີ້ເຮົາເດີນທາງມາຮອດອັນນ່າ ສວນຊາ 400 ປີເນາະ, ສວນຊາ 400 ປີ. ນີ້ ສວນຊາ 400 ປີ. ດຽວເຮົາຊິຂຶ້ນໄປເບິ່ງທາງເທິງເນາະວ່າມັນເປັນຈັ່ງໃດ. ດຽວອາດຈະເຫັນເຂົາເຈົ້າເກັບຢູ່ຕອນນີ້. ໂອ້ ເພິ່ນເຮັດເປັນທາງຂຶ້ນເລີຍ ງາມ. ດຽວເຮົາຊິຂຶ້ນໄປເບິ່ງຕົ້ນຊາທີ່ວ່າເຂົາເຈົ້າວ່າມັນເປັນຕົ້ນໃຫຍ່ ຕົ້ນ 400 ປີຫັ້ນແຫຼະ ຕາມຊື່ເລີຍ ຊາ 400 ປີ. ໂອ້ ຍ່າງຂຶ້ນມາຮອດນີ້ຄືເມື່ອຍເລີຍເວີຍ. ໂອ້ ເບິ່ງທາງຂຶ້ນມາໂຄດຊັນ ເມື່ອຍ. ໂອ້ ນ້ຳ ບໍ່ໄດ້ຊື້ນ້ຳມາກິນ. ບອກແລ້ວ ຈອດຊື້ນ້ຳແດ່. ມຶງຫົວ ຢ່າສູ່ຫົວ. ບອກວ່າເຫັນຮ້ານແລ້ວຈອດໂລດ ແມ່ງບໍ່ຈອດ. ໂອ້ ໂຄດເມື່ອຍ. ໂອ້ ເມື່ອຍ ພັກຜ່ອນກ່ອນບາດໜຶ່ງ. ໂອເຄ ດຽວເຈີກັນ. ໂອເຄ ຫຼັງຈາກທີ່ເຮົານັ່ງພັກກັນໄດ້ປະມານ 5 ນາທີແລ້ວກໍຊິໄປຕໍ່ທາງນີ້. ທາງນີ້ເປັນທາງລົງ ທາງທີ່ເຮົາຂຶ້ນມາເມື່ອກີ້ນີ້ເນາະ. ຕອນນີ້ເຮົາຊິຍ່າງໄປທາງນີ້ຕໍ່ ເບິ່ງກັນເລີຍ. ດຽວເຮົາຊິໄປເບິ່ງຕົ້ນຊາ 400 ປີ. ໄປເລີຍ ໄປເລີຍ. ອູ້ ມີຮັງເຜິ້ງ ນີ້ເດ ຮັງມິ້ມ. ໂຫດສຸດ. ປ້າ ໂຕນີ້ຈັກຮ້ອຍໜຶ່ງ? ໂຕນີ້ຈັກຮ້ອຍປີ? 400 ນະ. 400 ປີວະນີ້? ຕົ້ນຊາ 400 ປີ. ໂຕນີ້ກໍແມ່ນ ໂຕນີ້ກໍ 400 ນີ້. ຕົ້ນຊາ 400 ປີ. ອັນມິ້ມເນາະ. ເຈົ້າເອີ້ນຫຍັງ? ເຜິ້ງ. ເອີ ຮັງເຜິ້ງ ຮັງເຜິ້ງ ບໍ່ແມ່ນຮັງມິ້ມ ຮັງເຜິ້ງ ຮັງເຜິ້ງ ແມ່ນລະ ຮັງເຜິ້ງ. ເຂົາເຈົ້າບໍ່ເມົາຫວາ? ເຂົາເຈົ້າບໍ່ເມົາ. ໂອເຄ ດຽວເຈົ້າຍ່າງໄປກ່ອນໂລດກໍໄດ້ ດຽວຂ້ອຍຍ່າງໄປນິດໜຶ່ງ. ໂອເຄ ດຽວເຮົາຊິຍ່າງໄປໃຫ້ມັນສຸດທາງເນາະ. ດຽວເຮົາຊິຍ່າງໄປໃຫ້ມັນສຸດທາງ. ຕົ້ນຊາໂຕນີ້ກໍ 400 ປີ. ໂຕນັ້ນກໍ 400 ຕົ້ນຊາ 400 ປີ ຕົ້ນບັກໃຫຍ່ເນາະ. ປົກກະຕິຊາເຮົາຊິເຫັນມັນເປັນແບບເປັນຊ່ຳນີ້ນະ ຄືເຫັນກັນອັນນັ້ນນະ ເຫັນບໍ່? ປົກກະຕິຕົ້ນຊາມັນຊິອັນນັ້ນ. ຄັ້ງແລກເນາະທີ່ຂຶ້ນມາເບິ່ງຕົ້ນຊາ ແລ້ວກໍຄັ້ງແລກທີ່ມາຜົ້ງສາລີ. ດຽວມື້ອື່ນເຮົາຊິໄປໃສຕໍ່ ໄດ້ຟັງ ຕ້ອງຕິດຕາມມື້ອີກເນາະ. ໂອ້ ຝັ່ງນີ້ເປັນເຮືອນຄົນ ຝັ່ງນີ້ເປັນທາງນີ້ໄປເລີຍ. ໂອ້ ເຈັງ ເຈັງ ເຈັງ. ດຽວເຮົາຍ່າງໄປສຸດທາງແລ້ວກໍຊິກັບ. ອັນນີ້ມັນເລີ່ມຍ່າງງ່າຍແລ້ວ ເພາະວ່າເປັນທາງພຽງແຕ່ລະ. ເມື່ອກີ້ນີ້ຍ່າງຂຶ້ນພູມາເກືອບຕາຍເມື່ອກີ້ ຫອບ. ຄວາມຈິງເພິ່ນວ່າຢູ່ນີ້ມັນກໍຕົ້ນຊາຢູ່ນີ້ນີ້ໂຕ ຕົ້ນທີ່ແບບ ທີ່ນີ້ມັນປູກພ້ອມກັນໝົດຄື 400 ປີ ແຕ່ວ່າມັນຈະມີຕົ້ນໃຫຍ່ຕົ້ນນ້ອຍ. ແລະທີ່ສຳຄັນເນາະ ຊາຢູ່ນີ້ເພິ່ນໄປປະກວດຢູ່ປະເທດຈີນໄດ້ອັນດັບໜຶ່ງ. ບໍ່ຮູ້ວ່າໄດ້ລາງວັນອີ່ຫຍັງ ແຕ່ຮູ້ແຕ່ວ່າໄດ້ອັນດັບໜຶ່ງ. ເຂົາເຈົ້າເວົ້າສູ່ຟັງ. ນີ້ຢູ່ນີ້ 400 ປີເບິດນີ້. ເຈົ້າຂຶ້ນພຸ້ນ ສັງເກດລົງໄປລຸ່ມພຸ້ນ ແມ່ນໝົດຢູ່ພຸ້ນ ກໍຫຼາຍ. ໂອເຄ ຂ້ອຍຄິດວ່າເຮົາຍ່າງມາສຸດລະ. ໂອເຄ ສຸດລະ. ຍ່າງກັບບັດນີ້. ດຽວໄປເບິ່ງແຈນີ້ໜ້ອຍໜຶ່ງກັນ. ໂອ້ ມີເກີບເນາະ. ອັນນີ້ໝາກສາ. ໝາກສາ. ໂອເຄ ຍ່າງກັບກັນເຮົາບັດນີ້. ຄືຢາກເຫັນຕອນເພິ່ນເກັບນະ ແຕ່ບໍ່ເຫັນເລີຍ. ກັບທາງເກົ່າດີກວ່າ. ໂອເຄ ດຽວເຮົາໄປເຈີກັນຢູ່ລຸ່ມອີກບາດໜຶ່ງເນາະ. ດຽວຊິຂໍປິດກ້ອງກັນ ຂໍຍ່າງລົງໄປກ່ອນ. ໂອເຄ ເຮີ້ຍ ຫຼືວ່າເຮົາຊິປິດຄລິບຢູ່ນີ້ເລີຍວະ? ໂອເຄ ດຽວເຮົາຊິປິດຢູ່ເທິງພູນີ້ເລີຍ. ກໍມີແຕ່ວ່າຂໍລາໄປສ່ຳນີ້ເນາະ. ດຽວມື້ອື່ນໝູ່ເຮົາຊິໄປທ່ຽວໃສຕໍ່ ດຽວຕິດຕາມເບິ່ງໃໝ່ອີກເທື່ອໜຶ່ງ EP ຕໍ່ໄປ. ແຕ່ວ່າມື້ນີ້ເຮົາຂຶ້ນມາຢູ່ເທິງຍອດພູ ມາເບິ່ງຕົ້ນຊາ 400 ປີ. ໂອເຄ ຖືວ່າປະທັບໃຈລະ ທ້າທາຍລະ ເປັນຄວາມທ້າທາຍອີກຢ່າງໜຶ່ງເນາະ. ຄືມາຢາກເຈີຝົນ ມາຍາມຝົນເດ້ ແຕ່ບໍ່ເຈີຝົນຈັກເມັດ. ຕັ້ງແຕ່ມາສາມມື້ລະ ມານີ້ບໍ່ເຈີຝົນຈັກເມັດ. ໂອເຄ ຖ້າມັກໃນການທີ່ຂ້ອຍເຮັດແບບຊີ້ເນາະ ຄືໄປຫຼິ້ນໄປທ່ຽວແຕ່ລະບ່ອນແຕ່ລະບ່ອນນີ້ ກະກົດໄລ້ກົດແຊໃຫ້ກັບຄລິບ ຫຼື EP ຂອງຂ້າພະເຈົ້າເນາະ. ຝາກແດ່ ຄັນຖ້າມັກ ເພາະວ່າຂ້ອຍກໍຊິໄປແບບຊີ້ຕະຫຼອດ ຕະຫຼອດ ຕະຫຼອດ ເຮັດ ເຮັດ ເຮັດໄປເລື້ອຍໆຫັ້ນແຫຼະ ຈົນວ່າຊິບໍ່ມີຄົນເບິ່ງ. ແຕ່ທຸກມື້ນີ້ກໍບໍ່ມີຄົນເບິ່ງດອກທຸກມື້ນີ້ ແຕ່ກໍເຮັດໄປ. ໜຶ່ງມາກໍໃຈມັກແດ່ເນາະ ມັກທ່ອງທ່ຽວ ມັກໄປແບບຊີ້ແຫຼະ ຄືບ່ອນໃດທ່ອງທ່ຽວກໍມີ ບ່ອນແຫຼ່ງທ່ອງທ່ຽວກໍໄປ ໄປ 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 ໄປ. ໂອເຄ ຢ່າລືມກົດໄລ້ ກົດແຊ ກົດ Subscribe ເພຈເນາະ ເພຈຂອງຂ້ອຍ ຫຼືວ່າຊ່ອງ YouTube ຂອງຂ້ອຍ. ດຽວຂ້ອຍຊິເອົາລົງຂຶ້ນໃຫ້ເບິ່ງຢູ່ໜ້າຈໍນີ້ ກົດເຂົ້າໄປເບິ່ງໄດ້ເລີຍ. ໂອເຄ ສຳລັບມື້ນີ້ຂໍຈົບທຣິບຊາ 400 ປີສ່ຳນີ້ເນາະ. ໂອເຄ ບາຍບາຍ ໂຊກດີເດີໝົດສູ່ຜູ້ສູ່ຄົນ.